ຮົາເຮັດຢູ່ໃນນີ້ກະຮຽບຮ້ອຍ. ປານີ້ ໝູ່ປາດຸດທຸກຄົນເອີຍ ນີ້ ໂອ້ ນ້ອງຊາຍເອີຍ ໝູ່ປາທຸກຄົນເອີຍ ບ່ອນເຮົາເຮັດເນາະ ມັນຖົມເລີຍນີ້. ໂອ້ ຄັນໂຕນີ້ບໍ່ແໜ້ນເນາະ ນີ້ ມັນດຶງມັນກະຫັກເນາະ ທຸກຄົນເບິ່ງນີ້ ສາຍ ນີ້ ນີ້ ຖ້າທຸກຄົນບໍ່ເຊື່ອນີ້ ທຸກຄົນເບິ່ງບໍລິເວນມັນດີເນາະ. ໝູ່ໂຕນ້ອຍນີ້ລູກເນາະ ແຕ່ວ່າແມ່ເຮົາກໍບໍ່ຮູ້ ນີ້ທຸກຄົນເອີຍ ນີ້ທຸກຄົນເບິ່ງຕີນເນາະ ຄັນປະເພດໝູ່ບ້ານຕີນນີ້ອາດຈະຂາວເນາະ ແຕ່ວ່ານີ້ ທຸກຄົນເອີຍ ນີ້ນ້ອງຊາຍກໍຈັບເບິ່ງເນາະ ນີ້ທຸກຄົນເອີຍ ເຮົາກໍຫ້າມ. ມັນດອກໃນໃຕ້ ນີ້ທີມງານພວກເຮົາກຳລັງໄປ ມີຢູ່ສີ່ຄົນເນາະ ພໍ່ ແລ້ວກໍເບົາປອກ ແລ້ວກໍເຮົາ ແລ້ວກໍນ້ອງຊາຍຂອງເຮົາ. ເຮົາຈະໄປເຮັດແຖວໄກ່ປ່າເນາະ. ນີ້ ນີ້ ເຮົາຈະກະກຽມໄປເຮັດເນາະ ນີ້ເຮົາຈະເຮັດຢູ່ນີ້ເລີຍ. ລອງຟັງສຽງ ເວລາໄກ່ປ່າໄປນີ້ ເຮົາຈະໄດ້ຍິນ. ນີ້ເຮົາຂຸດຂຸມຮຽບຮ້ອຍ. ຫັ້ນ ໄກ່ປ່າບິນໜີ ໄກ່ປ່າບິນໜີເນາະ. ນີ້ເຮົາຂຸດຮຽບຮ້ອຍ. ເຮົາເອົາຮຽບຮ້ອຍ. ມີແຕ່ເຮົາຈະກຽມຕອກເລີຍ. ນີ້ເຮົາຈະກຽມຫາງເລີຍເນາະ ເພາະວ່າບໍ່ມີຄົນຖ່າຍເນາະ ເຮົາກໍບໍ່ໄດ້ຖ່າຍໃຫ້ທຸກຄົນເບິ່ງສຸດເນາະ. ນີ້ ບາດນີ້ເຮົາຫາງໄວ້ຮຽບຮ້ອຍເນາະ ມີແຕ່ເຮົາຈະໄປໃສ່ລັງຕໍ່ໄປ. ນີ້ ເຮົາໃສ່ຮຽບຮ້ອຍ. ນີ້ເຮົາເຮັດຢູ່ໃນນີ້ກະຮຽບຮ້ອຍເນາະ ມີແຕ່ເຮົາຈະເອົາໃບໄມ້ຖົມເລີຍ. ນີ້ເບົາປອກເຮັດເນາະ ເບຍ ນີ້ ນີ້ ເຮົາຈະໃສ່ ເຮົາຈະຂຸດຮຽບຮ້ອຍເນາະ ຄັນເຮົາກະສຽບຮຽບຮ້ອຍ ມີແຕ່ເຮົາກໍຈະກຽມເຮັດເລີຍ. ນີ້ ເຮົາຕອກໄມ້ທັງສອງນີ້ກະຮຽບຮ້ອຍເນາະ ນີ້ ມີແຕ່ເຮົາກໍຈະກຽມຫາງເລີຍ. ນີ້ ເຮົາໃສ່ຢູ່ນີ້ກໍສຳເລັດຮຽບຮ້ອຍ ມີແຕ່ເຮົາກໍຈະໄປເຮັດລັງຕໍ່ໄປເນາະ. ໂອເຄ ຕິດຕາມກັນເລີຍ ທຸກຄົນກະໄດ້ຍິນສຽງເນາະ ສອງຄົນເຮັດເນາະ ແຕັກໆໆຢູ່ຫັ້ນ ແຖວພຸ້ນແຫຼະ ບ່ອນທີ່ເຮົາກັບພໍ່ ແລ້ວກະນ້ອງຊາຍ ແລ້ວກະເບົາປອກໃສ່ໃຫ້ ໃສ່ໄວ້ແຫ້ວເນາະ. ນີ້ແຄມຫ້ວຍໂຕນີ້ແຫຼະ ເຮົາຈະຂຶ້ນເທິງເລີຍ. ນີ້ໃຫ້ນ້ອງຊາຍຂອງເຮົາໄປກ່ອນ ບາງເທື່ອມີໄກ່ປ່າມັນຖືກ. ປານີ້ ປານີ້ ໝູ່ປາດຸດທຸກຄົນເອີຍ. ນີ້ ຮອຍຂອງມັນເນາະ ໃໝ່ໆ ທຸກຄົນເອີຍ. ໂອ້ ມັນດຸດຕາມຫ້ວຍນີ້ ນີ້ແຫຼະ. ປາແຫ້ວຂອງເຮົາ ບ້ານກໍບໍ່ຮູ້ເນາະ ປາທຸກຄົນເອີຍ. ນີ້ນ້ອງຊາຍກະກຳລັງເບິ່ງເນາະ ຕອນນີ້ເຮົາກະກຳລັງຍ່າງຂຶ້ນທຸກຄົນເອີຍ. ໂອ້ ນີ້ ຈະຍ່າງຂຶ້ນເລີຍ ຢາມແຫ້ວທຸກຄົນເອີຍ. ຊິໝານຫຼືບໍ່ກໍບໍ່ຮູ້. ນີ້ ໄກ່ປ່າຂຽວທຸກຄົນ ຖ້າວ່າມັນບໍ່ຖືກນີ້ ຂອງເຮົາກໍຍັງຍ່າງຄືເກົ່າທຸກຄົນເອີຍ. ໂອເຄທຸກຄົນ ສຳລັບຕອນນີ້ເຮົາກະຈະໃຫ້ນ້ອງຊາຍເຮົາຖ່າຍເນາະ ເຮົາຈະໄປຢາມເບິ່ງ ມັນອອກມາຊິໄດ້ວະ. ໂອ້ ທຸກຄົນ ນກັນຢູ່ນີ້. ໂອ້ ປາໂທ້ ໂອ້ ນ້ອງໄຊ ໂອ້ ປາດ ທຸກຄົນເອີຍ ບໍ່ນຶກບໍ່ຝັນວ່າຊິໄດ້ ນີ້ໆໆ ໝູປ່າ ທຸກຄົນເອີຍ ແຕ່ວ່າໂຕນ້ອຍເນາະ. ປາດ ທຸກຄົນເອີຍ ສົມພໍເຮົາໄດ້ເຫັນອັນນັ້ນເນາະ ຮອຍຂອງມັນ ນີ້ໆໆ ປາ ມາເບິ່ງ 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 ນີ້ທຸກຄົນເອີຍ ປາໂທ້ ໂອ້ ເຮົາບໍ່ໄດ້ຕົວະເນາະທຸກຄົນເອີຍ ນີ້ເປັນຄວາມຈິງ ບ່ອນເຮົາເຮັດເນາະ ມັນຖົມເລີຍ ນີ້ໆໆ ໂຕເຮົາຖອກມັນກະຫັກເລີຍ ນີ້ ຄັນຂອງເຮົາ ປາ ນີ້ໆໆ ໂອ້ ຄັນໂຕນີ້ບໍ່ແໜ້ນເນາະ ນີ້ ມັນດຶງມັນກະຫັກເນາະ ນີ້ ທຸກຄົນເບິ່ງ ນີ້ ສາຍ ນີ້ໆ ຖ້າທຸກຄົນບໍ່ເຊື່ອນີ້ ເຮົາກໍໄດ້ເຮັດໄວ້ຕອນເຮົາກໍບໍ່ປອກ ແລ້ວກໍພໍ່ຂອງເຮົາໄດ້ເຮັດ ນີ້ໆໆ ນີ້ ທຸກຄົນເອີຍ ນີ້ທຸກຄົນເອີຍ ນຶກວ່າໄກ່ປ່າເນາະ ປາໂທ້ ໂອ້ ທຸກຄົນເອີຍ ໝານອີ່ຫຼີ ໄປກັບນ້ອງຊາຍນີ້ເນາະ ໂອ້ ເລີຍໆ ນີ້ໃຫ້ນ້ອງຊາຍຂອງເຮົາແກະເລີຍ ມີແຕ່ຍັງຊິໄປຢາມຕໍ່ ທຸກຄົນເອີຍ. ທຸກຄົນເບິ່ງບໍລິເວນມັນດີເນາະ ໝູໂຕນ້ອຍນີ້ລູກເນາະ ແຕ່ວ່າແມ່ເຮົາກໍບໍ່ຮູ້ເນາະ ຈັກມັນໄປຢູ່ໃສ. ນີ້ທຸກຄົນ ຄັນທຸກຄົນບໍ່ເຊື່ອນີ້ ແມ່ນຄວາມຈິງທຸກຄົນເອີຍ. ນີ້ ເຮົາໄດ້ຕົວະ ນີ້ ທຸກຄົນເບິ່ງ ເຮົານຶກວ່າໄກ່ປ່າມັນຖືກ ສຸດທ້າຍໂຕໝູນີ້ ນີ້ ບໍ່ແມ່ນໝູບ້ານເນາະທຸກຄົນ. ຖ້າທຸກຄົນບໍ່ເຊື່ອ ດຽວເຮົາຈະຖ່າຍໃກ້ໆ ນີ້ທຸກຄົນເອີຍ. ນີ້ທຸກຄົນເບິ່ງຕີນເນາະ ຄັນປະເພດໝູບ້ານຕີນນີ້ອາດຈະຂາວເນາະ ແຕ່ວ່ານີ້ ທຸກຄົນເອີຍ ນີ້ ນີ້ ໂຕຜູ້ເນາະທຸກຄົນ. ນີ້ນ້ອງຊາຍກໍຈັບເບິ່ງເນາະ ນີ້ ຈັບເລີຍ ນີ້ ຈັບເອົາກ່ອນ ທຸກຄົນເອີຍ. ນີ້ ຄັນໝູບ້ານຢູ່ນີ້ມີໂຕສີຂາວເນາະ ນີ້ ນີ້ເຮົາຈະໄວ້ໝູຢູ່ນີ້ເນາະ ມີແຕ່ເຮົາກໍຊິຍ່າງໄປຕໍ່ ນີ້ ຢາມໄປຕໍ່ ຍັງບໍ່ທັນສຸດເນາະທຸກຄົນ. ນີ້ທຸກຄົນເອີຍ ເຮົາຢາມກະສຳເລັດຮຽບຮ້ອຍ ບໍ່ມີຫຍັງຖືກເນາະ ມີແຕ່ໂຕໝູເນາະ ຖືກໂຕດຽວເນາະ. ໂອ້ ດີໃຈທຸກຄົນເອີຍ ເຮົາກໍບໍ່ເຄີຍໄດ້ເນາະ ຂອງເຮົານີ້ ເຮົາໄປຢາມຊຸນີ້ໂຄດໝານເລີຍ ເຮົາບໍ່ໄດ້ຕົວະເນາະທຸກຄົນເອີຍ. ນີ້ທຸກຄົນເອີຍ ເຮົາກໍຫາມເນາະ ຫາມໝູເນາະ ເພາະວ່າໄກ່ເນາະ ເຮົາບໍ່ໄດ້ຖືກະທົງເນາະ ເພາະວ່າເຮົາບໍ່ນຶກບໍ່ຝັນວ່າມັນຊິຖືກໂຕນີ້ເນາະ. ນ້ອງຊາຍກໍເອົາເມືອຜູ້ດຽວເນາະ ເຮົາ ອັນນີ້ຫາມເນາະ ຈະເມືອເລີຍ ນີ້ນະ ເຮົາ ເຈົ້າ ນີ້ ເຈົ້າ. ປາດ ນ້ອງຊາຍພຸ້ນ ລາກຕາມປ່າເລີຍ. ນີ້ ເຮົາກໍໃກ້ຊິຮອດຫ້ວຍເນາະ. ນີ້